ການມີຫຸ້ນສ່ວນ ຫຼື ການເປັນສະມາຊິກ ຫຼື ການຫຸ້ນສ່ວນເຂົ້າມາສູ່ລະບົບທຸລະກິດເນີ້ຍ ປະເດັນສຳຄັນຄື ເວລາເຮົາເປັນສະມາຊິກແລ້ວ ເຮົາຫຸ້ນສ່ວນແລ້ວ ເຮົາຈະມີຜົນຮັບແບບໃດ ຈາກການແບ່ງຈ່າຍ ຫຼື ການກຳນົດຈ່າຍຕາມແຜນທຸລະກິດທີ່ບໍລິສັດຄັງເຊັນກຳນົດຈ່າຍໃຫ້ເຮົາ ໃນນາມທີ່ເຮົາເປັນເມມເບີ ຫຼື ເປັນສະມາຊິກ. ທີນີ້ໂດຍລວມຄືເຮົາຮູ້ຢູ່ແລ້ວວ່າ ໃນສ່ວນຂອງຄັງເຊັນ ຫຼື ເຮົາເບິ່ງໃນສ່ວນຂອງ KK ສອງຕົວ ທີ່ຫຍໍ້ຈາກຄັງເຊັນເຄນໂກ້ ຫຼືວ່າອີກຢ່າງໜຶ່ງຄືໃນສ່ວນຂອງສຸຂະພາບທີ່ສົມບູນ ຫຼື ການເປີດລະຫັດທີ່ເປັນຄູ່ທຸລະກິດລະຫວ່າງ K ຕົວທີໜຶ່ງ ຄືໃນສ່ວນຂອງບໍລິສັດຄັງເຊັນ, K ຕົວທີສອງ ຄືໃນສ່ວນຂອງຫຸ້ນສ່ວນທຸລະກິດຄືສະມາຊິກ. ທີນີ້ໃນບໍລິສັດຄັງເຊັນມີສິນຄ້າຢູ່ທີ່ເປັນທາງເລືອກໃນການສ້າງຍອດທຸລະກິດ ຫຼື ການເຮັດທຸລະກິດ. ເຮົາມີສິນຄ້າສາມກຸ່ມຫຼັກໆ ຄືໃນສ່ວນຂອງກຸ່ມທີໜຶ່ງຈະເປັນກຸ່ມສຸຂະພາບ, ກຸ່ມສຸຂະພາບ. ເຊິ່ງແນ່ນອນວ່າໃນສ່ວນຂອງສຸຂະພາບຄົນເຮົາເນີ້ຍ ລ່ຽງບໍ່ໄດ້ໃນສ່ວນຂອງການຂະບວນການໃນການກິນເພື່ອຮັກສາ ແລະ ບຳບັດ. ແລ້ວທີນີ້ໃນສ່ວນຂອງກຸ່ມທີສອງ ຄືໃນສ່ວນຂອງກຸ່ມຄວາມງາມນະ. ທີນີ້ໃນສ່ວນຂອງຄວາມງາມ ຫຼື ສິນຄ້າກ່ຽວກັບຄວາມງາມຕາມທ້ອງຕະຫຼາດທົ່ວໆໄປເນີ້ຍ ໂດຍປົກກະຕິແຕ່ລະເດືອນ ຫຼື ແຕ່ລະປີມີຍອດຂາຍຫຼາຍພັນລ້ານບໍ່ທຳມະດາ. ແຕ່ຖາມວ່າມີໃຜບໍ່ມັກສວຍມັກງາມ ບໍ່ວ່າເປັນຍິງເປັນຊາຍ ຫຼື ເປັນໃຜກໍແລ້ວແຕ່ ແມ່ນບໍ່ແມ່ນນະ. ແລະ ສິນຄ້າກຸ່ມທີສາມ ກຸ່ມເຄື່ອງໃຊ້ ເຄື່ອງໃຊ້ທົ່ວໄປ ຫຼື ເຄື່ອງໃຊ້ພາຍໃນຄົວເຮືອນ. ທີນີ້ໃນສິນຄ້າສາມກຸ່ມນີ້ ເປັນສິນຄ້າທີ່ທຸກຄົນຈຳເປັນຕ້ອງໃຊ້ຢູ່ແລ້ວ. ແຕ່ແນ່ນອນວ່າ ການຊື້ກິນໃຊ້ ຫຼື ການຊື້ບໍລິໂພກໃນສິນຄ້າສາມກຸ່ມນີ້ ຖ້າໃນຮູບແບບກໍລະນີລັກສະນະທີ່ເຮົາຊື້ບໍລິໂພກທົ່ວໄປ ເຮົາກໍບໍ່ໄດ້ຫຍັງກັບຄືນມາ ແມ່ນບໍ່ແມ່ນ? ແຕ່ການທີ່ເຮົາເປີດເປັນລະຫັດເມມເບີ ຫຼື ການເປີດເປັນສະມາຊິກ ເຮົາຈະມີລະຫັດ KKL ທີ່ເປັນລະຫັດສະມາຊິກຂອງການເຂົ້າຮ່ວມທຸລະກິດໃນທຸລະກິດຄັງເຊັນ. ແຕ່ເມື່ອເຮົາມີລະຫັດສະມາຊິກແລ້ວເນີ້ຍ ເຮົາຈະໄດ້ສິດທິໃນການຮັບສ່ວນລົດທີ່ໃນນາມທີ່ເຮົາເປັນສະມາຊິກຢູ່ 25%. ແຕ່ການໄດ້ຮັບສ່ວນລົດຈາກການຊື້ສິນຄ້າຕົວໃດກໍແລ້ວແຕ່ 25% ຍັງບໍ່ພໍ, ເມື່ອເຮົາມີການຊື້ກິນຊື້ໃຊ້ ຈະເກີດການສະສົມຄະແນນ, ຈະມີການສະສົມຄະແນນ ຫຼື ສະສົມ PV ເຊິ່ງເປັນໃນສ່ວນຂອງຄະແນນ ຫຼື ເປັນແຕ້ມ. ແຕ່ແນ່ນອນວ່າ ຖ້າກໍລະນີການສະສົມຄະແນນເນີ້ຍ ຖ້າເຮົາມີຄະແນນສະສົມຢູ່ 2,500 ຄະແນນ ຫຼື 2,500 PV ບໍລິສັດຈະມີການກຳນົດຈ່າຍຕາມຄຸນສົມບັດທີ່ເຮົາດຳລົງຢູ່ ຄື 10% ເປັນເງິນໂບນັດກັບຄືນມາໃນນາມທີ່ເຮົາເປັນຜູ້ບໍລິໂພກ ແລະ ຖ້າເຮົາສະສົມຂຶ້ນມາ ມີຄະແນນຢູ່ 15,000 ຄະແນນເກີດຂຶ້ນນະ ເປັນຄະແນນສະສົມ ເຮົາຈະໄດ້ຄູນທີ່ຄຸນສົມບັດຄື 14% ເປັນໂບນັດກັບຄືນມາທີ່ເຮົາຈະໄດ້ ແລະ ເມື່ອເຮົາຊື້ກິນໃຊ້ ຫຼື ມີການຂາຍ ຫຼື ຈຳໜ່າຍກໍແລ້ວແຕ່ ມີຄະແນນສະສົມຢູ່ 20,000 ຄະແນນ ຫຼື 20,000 ຄະແນນ ບໍລິສັດຈະຄູນໃຫ້ເຮົາທີ່ 18% ຕາມຄຸນສົມບັດທີ່ເຮົາດຳລົງຢູ່. ແຕ່ເມື່ອເຮົາມີຄະແນນສະສົມ 20,000 ຄະແນນ ແຕ່ໃນກໍລະນີໃນເດືອນເຮົາມີຄະແນນເກີດຂຶ້ນເປັນຄະແນນກຸ່ມ ທັງເຮົາ ແລະ ອົງກອນລວມກັນ ບໍ່ຫຼຸດ 5,000 ຄະແນນຂຶ້ນໄປທີ່ເປັນຄະແນນກຸ່ມ, ບໍລິສັດຈະຄູນໃຫ້ເຮົາ 22% ແທນທີ່ຈະຄູນ 18%. ແລະ ໃນເດືອນໃດກໍແລ້ວແຕ່ທີ່ເຮົາເຂົ້າມາຫຸ້ນສ່ວນທຸລະກິດ ແລ້ວເຮົາມີຄະແນນເກີດຂຶ້ນເປັນຄະແນນກຸ່ມພາຍໃນເດືອນ 25,000 ຄະແນນ ຫຼື 25,000 PV ບໍລິສັດຈະຄູນໃຫ້ເຮົາທີ່ຄຸນສົມບັດຄື 30% ຫຼື ຕຳແໜ່ງ SM ຫຼື Star Manager ເປັນຜູ້ນຳ ຫຼື ເປັນຜູ້ຈັດການຂັ້ນຕົ້ນຂອງບໍລິສັດ. ໂດຍລວມຄືລະດັບ SM ຫຼືລະດັບ 30% ເຮົາຈະມີເງິນໂບນັດສະເລ່ຍຢູ່ 7,000 ບາດຂຶ້ນໄປ, ຂຶ້ນກັບຍອດທຸລະກິດທີ່ເຮົາສ້າງໄດ້ພາຍໃນເດືອນ. ແລະ ນອກຈາກມີເງິນໂບນັດສະເລ່ຍ 7,000 ບາດແລ້ວເນີ້ຍ ເຮົາຍັງມີເງິນໂບນັດພິເສດ, ໂບນັດພິເສດຄື 3% ໂດຍທີ່ເງິນໂບນັດພິເສດ 3% ນີ້ ບໍລິສັດຈະຄູນຈາກຍອດກຸ່ມທີ່ເຮົາສ້າງໄດ້ພາຍໃນເດືອນຄື 25,000 ແລະ ເຮົາຈະມີສິດໃນການເລືອກວ່າ ເຮົາຈະຮັບເປັນເງິນສົດໃນທ້າຍປີ ຫຼື ຈະສາມາດເພີ່ມໃນສ່ວນຂອງອີກສິດໜຶ່ງ ກໍຄືໃນສ່ວນຂອງເຮົາມີສິດໃນການສະສົມແຕ້ມທ່ອງທ່ຽວ, ແຕ້ມທ່ອງທ່ຽວ ແລະ ສຳມະນາ 4%. ການສະສົມແຕ້ມທ່ອງທ່ຽວ ແລະ ສຳມະນາ 4% ນີ້ ເຂົາໃຫ້ສິດໃນການສະສົມຢູ່ 2 ປີ, ໂດຍທີ່ປີທີໜຶ່ງ ຖ້າກໍລະນີເຮົາບໍ່ຢາກໃຊ້ສິດໃນການໄປທ່ຽວ, ເຮົາສາມາດສະສົມບວກກັບປີທີສອງ ແລະ ຖ້າໄປໃນປີທີສອງ ຖ້າເຫຼືອ ແຕ້ມເຫຼືອເຂົາຈະຈ່າຍເປັນເງິນກັບຄືນມາໃຫ້ເຮົາ ຄືເປັນ pocket money ໃຫ້ເຮົານະ. ແລະ ຖ້າກໍລະນີເຮົາ qualify ຫຼື ຮັກສາຄຸນສົມບັດໃນຕຳແໜ່ງ manager ຂອງເຮົາ ຫຼື 30% ຂອງເຮົາ ຄົບ 3 ເດືອນຂຶ້ນໄປ ເຮົາຈະໄດ້ຮັບສິດໃນການເຂົ້າຮ່ວມງານສຳມະນາ ສຳມະນາທ່ອງທ່ຽວ 4 ມື້ 4 ຄືນ ແລະ ບວກກັບການທີ່ບໍລິສັດຈະເອົາຮູບຂອງເຮົາລົງວາລະສານໃນການທີ່ເປັນຕຳແໜ່ງ 30%. ແຕ່ແນ່ນອນວ່າ ຖ້າມື້ນີ້ເຮົາຢາກເປັນຕຳແໜ່ງ 30% ຫຼື ຕຳແໜ່ງຜູ້ຈັດການ, ແນ່ນອນ ຖ້າກໍລະນີເຮົາເຮັດຄົນດຽວ, ຊື້ຄົນດຽວ, ໃຊ້ຄົນດຽວ, ຂາຍຄົນດຽວກໍແລ້ວແຕ່, ເຮົາຈະເຫັນແນວທາງທີ່ເປັນໄປໄດ້ເນີ້ຍ ຄ່ອນຂ້າງຍັງໄກຢູ່. ແຕ່ຄຳວ່າເຄືອຂ່າຍ ມັນກໍມີຮູບແບບ ແລະ ວິທີການໃນການສ້າງເຄືອຂ່າຍ. ເຮົາມາເບິ່ງວ່າວິທີການໃນການສ້າງເຄືອຂ່າຍທີ່ງ່າຍ, ມາເບິ່ງວ່າວິທີການສ້າງເຄືອຂ່າຍ. ທີນີ້ ຍົກຕົວຢ່າງວ່າ ຖ້າກໍລະນີທ່ານສະໝັກເຂົ້າມາຫຸ້ນສ່ວນທຸລະກິດ ແລະ ທ່ານມີລະຫັດ KKL ເປັນລະຫັດສະມາຊິກແລ້ວເນີ້ຍ, ເມື່ອເກີດການຊື້ກິນໃຊ້, ຍົກຕົວຢ່າງວ່າທ່ານມີການຊື້ກິນໃຊ້ຢູ່ 2,500 ຄະແນນ, 2,500 ຄະແນນນີ້ອາດຈະເກີດຈາກຕົວທ່ານຊື້ໃຊ້ສ່ວນໜຶ່ງ ແລະ ຂາຍສ່ວນໜຶ່ງ ພາຍໃນເດືອນ ຫຼື ພາຍໃນ 30 ວັນ. ແລ້ວຍົກຕົວຢ່າງວ່າ ທ່ານມີການໃຊ້ດີແນະນຳຕໍ່, ສົມມຸດທ່ານຂະຫຍາຍອົງກອນອອກໄປ ແລ້ວມີຄົນທີ່ຫຸ້ນສ່ວນທຸລະກິດ ຫຼື ສະໝັກກັບທ່ານເນີ້ຍ, ສົມມຸດວ່າມີຢູ່ຫ້າທ່ານ ຄືທ່ານ A, ທ່ານ B, ທ່ານ C, ທ່ານ D ແລະ ທ່ານ E. ສົມມຸດມີຢູ່ຫ້າທ່ານສະໝັກນຳທ່ານໃນເດືອນທຳອິດ, ແລ້ວແຕ່ລະຄົນມີການຊື້ໃຊ້ສ່ວນໜຶ່ງ ແລະ ຂາຍສ່ວນໜຶ່ງ. ຍົກຕົວຢ່າງວ່າ ໃນຫ້າທ່ານນີ້ກໍມີຄະແນນເກີດຂຶ້ນພາຍໃນເດືອນ ຄົນລະ 2,500 ຄະແນນ. ຍົກຕົວຢ່າງວ່າເດືອນນີ້ຄືເປັນເດືອນທີ 1 ຂອງທ່ານ. ມາເບິ່ງວ່ານັບຈາກຕົວທ່ານບວກກັບອົງກອນ ຫຼື ສາຍງານຂອງທ່ານເນີ້ຍ ລວມກັນເປັນຢູ່ຫົກຄົນ. ທ່ານມີທີມງານຢູ່ຫົກຄົນ ຄູນຄະແນນຂອງແຕ່ລະທ່ານຄື 2,500 ຄະແນນ. ສະແດງວ່າທ່ານມີຄະແນນກຸ່ມເກີດຂຶ້ນພາຍໃນເດືອນນີ້ຄື 15,000 ຄະແນນ. ທີນີ້ໃນ 15,000 ຄະແນນນີ້ເນີ້ຍ ຖ້າເບິ່ງຕາມເງື່ອນໄຂທີ່ບໍລິສັດກຳນົດຈ່າຍ ຄືຖ້າທ່ານມີຄະແນນສະສົມຢູ່ 2,500 ດຳລົງຕຳແໜ່ງຢູ່ 10%, ຖ້າມີຄະແນນສະສົມຢູ່ 15,000 ດຳລົງຕຳແໜ່ງຢູ່ 14% ໃນເດືອນນີ້ ສະແດງວ່າທ່ານກໍດຳລົງຕຳແໜ່ງຢູ່ 14% ທີ່ມີຄະແນນຢູ່ 15,000 ແລ້ວຄູນຕາມຄຸນສົມບັດທີ່ທ່ານດຳລົງຢູ່ ແລ້ວມີເງິນໂບນັສເທົ່າໃດ ທ່ານກໍຮັບໄປ. ແຕ່ມາເບິ່ງວ່າຫ້າທ່ານນີ້ ຖາມວ່າເຂົາມີສັງຄົມບໍ່ລະ? ເຂົາກໍມີສັງຄົມແລ້ວແມ່ນ. ຍົກຕົວຢ່າງວ່າ ມາເບິ່ງໃນສົມມຸດໃນເດືອນທີ 2, ເດືອນທີ 2 ເນີ້ຍ ຕົວທ່ານອາດຈະມີຄະແນນ ຫຼື ມີການແນະນຳຂາຍສິນຄ້າ ຫຼື ສ້າງຍອດທຸລະກິດ ມີຄະແນນອີກ 2,500 ຄະແນນ. ທ່ານ A ທ່ານ B ທ່ານ C ທ່ານ D ແລະ ທ່ານ E ໃນເດືອນທີ 2 ຕົວເຂົາກໍມີການແນະນຳສ້າງຍອດທຸລະກິດ ມີຄະແນນເກີດຂຶ້ນຄົນລະ 2,500 ຄະແນນ ແລະ ບວກກັບສົມມຸດຍົກຕົວຢ່າງວ່າ ຕົວເຂົາເອງເນີ້ຍກໍມີສັງຄົມຄືກັນ ໃຊ້ດີແນະນຳຕໍ່. ສົມມຸດວ່າເຂົາມີຄົນທີ່ຫຸ້ນສ່ວນທຸລະກິດເຂົ້າມາຄົນລະສອງຄົນນະ, ແຕ່ບາງຄົນອາດຈະຫຼາຍກວ່າສອງຄົນ, ແຕ່ຂ້າພະເຈົ້າຍົກຕົວຢ່າງວ່າ ໃນຫ້າທ່ານນີ້ມີຄົນຫຸ້ນສ່ວນເຂົ້າມາຄົນລະສອງຄົນ ຫຼື ສອງລະຫັດ ແລະ ແຕ່ລະລະຫັດມີການຊື້ກິນໃຊ້ ໃຊ້ສ່ວນໜຶ່ງ ຫຼື ສ້າງຍອດທຸລະກິດຈາກການຂາຍສ່ວນໜຶ່ງ, ແຕ່ລະທ່ານມີຄະແນນເກີດຂຶ້ນຄົນລະ 2,500 ຄະແນນ. ມາເບິ່ງວ່າໃນເດືອນທີ 2 ທ່ານມີອົງກອນເພີ່ມຂຶ້ນ ຈາກເດືອນທຳອິດມີພຽງຫົກຄົນ, ເດືອນທີ 2 ທ່ານມີຢູ່ 16 ຄົນ ລວມທັງຕົວທ່ານເອງ. ທີນີ້ 16 ຄົນມາຄູນຄະແນນຄົນລະ 2,500 ຄະແນນ, ສະແດງວ່າໃນເດືອນທີ 2 ທ່ານມີຄະແນນກຸ່ມເກີດຂຶ້ນທັງເບິດຢູ່ເປັນ 40,000 ຄະແນນ. ມາເບິ່ງວ່າຖ້າໃນ 40,000 ຄະແນນ ເບິ່ງຕາມເງື່ອນໄຂ ຖ້າໃນເດືອນທີ່ທ່ານມີຄະແນນກຸ່ມເກີດຂຶ້ນພາຍໃນເດືອນ 25,000 ຄະແນນຂຶ້ນໄປ, ບໍລິສັດຈະຄູນຕາມຄຸນສົມບັດຄື 30%. ແນ່ນອນເດືອນນີ້ທ່ານດຳລົງຄຸນສົມບັດຢູ່ຕຳແໜ່ງ 30% ແລະ ຄູນຕາມເງື່ອນໄຂ ໄດ້ຮັບເງິນໂບນັດ ແລະ ໂບນັດພິເສດ ແລະ ມີສິດໃນການສະສົມແຕ້ມທ່ອງທ່ຽວ 4% ແລະ ຖ້າຄົບຄຸນສົມບັດຄືໄດ້ຮ່ວມງານສຳມະນາທ່ອງທ່ຽວນະ. ແຕ່ມອງວ່າເມື່ອທ່ານເປັນຕຳແໜ່ງ 30% ແລ້ວນະ, ມາເບິ່ງວ່າຈຸດດີຂອງການສ້າງເຄືອຂ່າຍ ວ່າເວລາເຮົາສ້າງເຄືອຂ່າຍແລ້ວ ຫຼື ເຮົາຂະຫຍາຍຕະຫຼາດເຄືອຂ່າຍຂອງເຮົາໄປແລ້ວເນີ້ຍ, ຂໍ້ດີຈາກການສ້າງທຸລະກິດນີ້ ທ່ານຈະໄດ້ຮັບຫຍັງເປັນຜົນຕອບແທນກັບຄືນມາໃນອະນາຄົດ ແລ້ວບໍລິສັດຈະມີການກຳນົດຈ່າຍໂບນັດໃຫ້ກັບຕົວເຮົາ ແລະ ອົງກອນຂອງເຮົາແບບໃດ. ມາເບິ່ງວ່າ ຍົກຕົວຢ່າງ ທ່ານມີອົງກອນປະມານສາມສີ່ສາຍງານ ອາດຈະເປັນສາຍທ່ານ A ທ່ານ B ທ່ານ C ທ່ານ D ຍົກຕົວຢ່າງ ທ່ານ A ທ່ານ B ທ່ານ C ແລະ ທ່ານ D ແຕ່ລະຄົນດຳລົງຄຸນສົມບັດທີ່ແຕກຕ່າງກັນອອກໄປ. ສົມມຸດວ່າທ່ານ A ມີຄະແນນເກີດຂຶ້ນຢູ່ 5,000 ຄະແນນ ສະແດງວ່າທ່ານ A ຢູ່ຕຳແໜ່ງ ຫຼື ດຳລົງຄຸນສົມບັດຄື 10%. ຍົກຕົວຢ່າງທ່ານ B ເນີ້ຍ ມີຄະແນນກຸ່ມຂອງລາວຢູ່ທັງເບິດ ອົງກອນຂອງລາວ 15,000 ຄະແນນ ສະແດງວ່າທ່ານ B ດຳລົງຄຸນສົມບັດ 14% ແລະ ທ່ານ C ຍົກຕົວຢ່າງທ່ານ C ເນີ້ຍ ມີຄະແນນກຸ່ມຂອງລາວທັງເບິດຢູ່ 25,000 ຄະແນນ ສະແດງວ່າທ່ານ C ດຳລົງຄຸນສົມບັດຄືຕຳແໜ່ງ SM ຫຼື 30% ນະ ແລະ ທ່ານ D ຍົກຕົວຢ່າງວ່າທ່ານ D ເນີ້ຍ ລາວມີອົງກອນຂອງລາວ ອາດຈະມີລູກທີມເກີດຂຶ້ນພາຍໃນອົງກອນຂອງລາວທີ່ເປັນລະດັບຜູ້ນຳ. ຍົກຕົວຢ່າງວ່າທ່ານ D ເນີ້ຍ ມີຄະແນນກຸ່ມຂອງລາວ 25,000 ສະແດງວ່າທ່ານ D ດຳລົງຄຸນສົມບັດຄື 30% ເຊັ່ນດຽວກັນກັບເຮົາ ເລີ່ມຈາກຕຳແໜ່ງ SM ແລະ ທ່ານ D ເນີ້ຍ ມີທ່ານ D1 D2 D3 D4 ຍົກຕົວຢ່າງ ສີ່ທ່ານນີ້ມີຄະແນນກຸ່ມຂອງໃຜຂອງລາວຢູ່ 25,000 ສະແດງວ່າທ່ານ D1 ເປັນຕຳແໜ່ງ SM ທ່ານ D2 ມີຄະແນນກຸ່ມຢູ່ 25,000 ເຊັ່ນດຽວກັນ ແລະ D2 ກໍຈະເປັນຕຳແໜ່ງ SM ຄືກັນ. ທ່ານ D3 ມີ 25,000 ຄືກັນ D3 ກໍຈະເປັນຕຳແໜ່ງ SM ຄືກັນ. D4 ມີ 25,000 ເປັນຄະແນນກຸ່ມຄືກັນ D4 ກໍເປັນຕຳແໜ່ງ SM ຄືກັນ. ທີນີ້ມາເບິ່ງວ່າ ໃນເມື່ອທ່ານ D ມີລູກທີມເປັນ SM ຢູ່ສີ່ລະຫັດ ສະແດງວ່າແທນທີ່ທ່ານ D ຈະເປັນຕຳແໜ່ງ SM ສະແດງວ່າທ່ານ D ເປັນຕຳແໜ່ງ ESD ເປັນຕຳແໜ່ງ Emerald ສີ່ສາຍງານ. ແຕ່ມາເບິ່ງວ່າລະຫວ່າງຕົວທ່ານກັບອົງກອນທ່ານເນີ້ຍ ບໍລິສັດຈະມີການຄຳນວນ ຫຼື ການແຈ້ງແບ່ງຈ່າຍໂບນັດແບບໃດ? ລະຫວ່າງທ່ານກັບທ່ານ A ຄືເຂົາຈະເອົາເປີເຊັນກັບເປີເຊັນລົບກັນ 30% ຂອງທ່ານລົບ 10% ຂອງທ່ານ A ສະແດງວ່າມີເປີເຊັນສ່ວນຕ່າງຢູ່ 20%. ບໍລິສັດຈ່າຍເງິນໂບນັດໃຫ້ກັບທ່ານ A ໄປລະ ຄື 10% ໄດ້ຢູ່ 500 ບາດ ແຕ່ບໍລິສັດຍັງຢືມຄະແນນຂອງທ່ານ A ນະມາຄູນ 20% ແລ້ວຈ່າຍເປັນໂບນັດໃຫ້ກັບຕົວທ່ານ ສະແດງວ່າເປັນຄ່າບໍລິຫານອົງກອນ ຫຼື ຄ່າດູແລອົງກອນ. ແລະ ລະຫວ່າງຕົວທ່ານກັບທ່ານ B 30% ຂອງທ່ານ A ທ່ານມາລົບກັບທ່ານ B ຄື 14% ສະແດງວ່າມີເປີເຊັນສ່ວນຕ່າງຢູ່ 16% ລະຫວ່າງທ່ານກັບທ່ານ B. ບໍລິສັດຢືມຄະແນນ 15,000 ນີ້ມາຄູນ 16% ຈ່າຍເປັນໂບນັດໃຫ້ກັບຕົວທ່ານ. ແຕ່ລະຫວ່າງທ່ານກັບທ່ານ C ແລະ ທ່ານ D 30 ລົບ 30 ເທົ່າກັບ 0 ເມື່ອເທົ່າກັບ 0 ຄືຈະມີການເບຣກສາຍງານສອງທ່ານນີ້ອອກໄປ. ເມື່ອເບຣກໜຶ່ງສາຍທ່ານເປັນຣູບີ້ ເບຣກສອງສາຍທ່ານເປັນເພີ ສະແດງວ່າ ນະຕອນນີ້ທ່ານດຳລົງຕຳແໜ່ງເພີສະຕາສອງສາຍງານ. ແຕ່ທຸລະກິດເຄືອຂ່າຍກັບທຸລະກິດຕ່ອງໂສ້ຈະມີຄວາມຕ່າງກັນ. ຄົນສ່ວນໃຫຍ່ຈະເຂົ້າໃຈວ່າເປັນທຸລະກິດຕ່ອງໂສ້, ແຕ່ລະຫວ່າງຕ່ອງໂສ້ຄືຈະມີການເອົາປຽບກັນ, ແຕ່ທຸລະກິດຄັງເຊັນເປັນທຸລະກິດເຄືອຂ່າຍ ແລະ ທຸລະກິດເຄືອຂ່າຍຄືມີການເບຣກ, ມີການຕັດຂາດ. ແຕ່ໃນເມື່ອການຕັດຂາດແບບຊີ້ເນີ້ຍ, ບໍລິສັດເລັງເຫັນວ່າຄຸນງາມຄວາມດີທີ່ທ່ານເອງເປັນຜູ້ເປີດໂອກາດໃຫ້ກັບສອງທ່ານນີ້ມາຮູ້ກັບທຸລະກິດເຄືອຂ່າຍຄັງເຊັນ. ບໍລິສັດຍັງມີການຈ່າຍໂບນັດຈາກການສ້າງຜູ້ນຳໃຫ້ກັບທ່ານ ຄືໃນຊັ້ນທີໜຶ່ງເນີ້ຍ ບໍລິສັດກຳນົດຈ່າຍຄື 15% ຂອງລາຍໄດ້ຈາກການສ້າງຜູ້ນຳ, ໂດຍທີ່ເອົາຄະແນນກຸ່ມສອງທ່ານນີ້ຄູນ 15% ໄດ້ເທົ່າໃດທ່ານກໍຮັບໄປ. ແລະ ນອກຈາກຈ່າຍໃນຊັ້ນທີໜຶ່ງແລ້ວເນີ້ຍ ມີລາຍໄດ້ຈາກການສ້າງຜູ້ນຳໃນຊັ້ນທີສອງ ຕາມຄຸນສົມບັດທີ່ບໍລິສັດກຳນົດຈ່າຍໃຫ້ກັບຕົວທ່ານ ເວລາມີຜູ້ນຳເກີດຂຶ້ນໃນຊັ້ນທີສອງ ຕາມຄຸນສົມບັດວ່າທ່ານເປັນເພີສອງສາຍງານ, ໃນຊັ້ນທີສອງ ບໍລິສັດກຳນົດຈ່າຍຢູ່ 16% ໂດຍທີ່ເອົາຄະແນນຂອງກຸ່ມແຕ່ລະທ່ານນີ້ຄູນ 16% ອອກມາເປັນໂບນັດເທົ່າໃດທ່ານກໍຮັບໄປ. ແຕ່ຂໍ້ດີໃນການສ້າງທຸລະກິດນີ້ຄື ຂໍ້ດີຂໍ້ທີໜຶ່ງຄືຕຳແໜ່ງເນີ້ຍ ຕຳແໜ່ງແຊງກັນໄດ້ ບໍ່ວ່າຈະເປັນແມ່ທີມລູກທີມ ມາກ່ອນມາຕາມຫຼັງບໍ່ສຳຄັນ, ແຕ່ຕຳແໜ່ງສາມາດແຊງກັນໄດ້. ເຊັ່ນວ່າທ່ານເປັນເພີສອງສາຍ ແຕ່ມີລູກທີມເປັນເອເມີຣອນ ບໍ່ສຳຄັນວ່າໃຜມາກ່ອນມາຕາມຫຼັງ. ແລະ ປະເດັນທີສອງ ຂໍ້ດີຂໍ້ທີສອງຄືລາຍໄດ້ ລາຍໄດ້ບໍ່ຈຳກັດ ຄືລາຍໄດ້ບໍ່ມີຂີດຈຳກັດ ສາມາດເປັນແພສຊີບໄດ້ນະ. ແລະ ປະເດັນທີສາມ ຂໍ້ທີສາມຄື ສາມາດເປັນມໍລະດົກ ຕົກທອດຈາກລຸ້ນສູ່ລຸ້ນ, ເຊັ່ນວ່າສາມາດໂອນທັງຕຳແໜ່ງ ແລະ ລາຍໄດ້ໃຫ້ກັບລຸ້ນລູກລຸ້ນຫຼານໄດ້, ຈະແຕກຕ່າງກັບອາຊີບທົ່ວໆໄປທີ່ເປັນພຽງຄວາມ ເຂົາເອີ້ນວ່າເປັນຜົນງານຂອງເຮົາ, ເປັນຄວາມຮູ້ຂອງເຮົາ, ແຕ່ເຄືອຂ່າຍເນີ້ຍສາມາດໂອນໄດ້. ເຮັດໃຫ້ແນ່ນອນວ່າໃນຊ່ວງຂອງການສ້າງລາຍໄດ້ແບບນີ້ເນີ້ຍ, ເຮົາມາເບິ່ງວ່າໃນຮູບແບບຂອງການສ້າງເຄືອຂ່າຍທຸລະກິດ, ມາເບິ່ງວ່າໃນສ່ວນຂອງລາຍໄດ້ຈາກການສ້າງຜູ້ນຳ, ລາຍໄດ້ຂອງຜູ້ນຳໃນແຕ່ລະຄຸນນະສົມບັດ. ເຊັ່ນວ່າເລີ່ມຈາກຕຳແໜ່ງທີໜຶ່ງ ຄືຕຳແໜ່ງ SM ຫຼື Star Manager ມີໂບນັດສະເລ່ຍຈາກການເຮັດທຸລະກິດນີ້ຄືສະເລ່ຍ 7,000 ບາດຂຶ້ນໄປ. ແລະ ຕຳແໜ່ງທີສອງ ຄືຕຳແໜ່ງ RSM ຄື Ruby Star Manager ສ້າງ SM ໜຶ່ງລະຫັດ ແລະ ຕັດຂາດບັນຊີຂຶ້ນໄປ. ໂບນັດສະເລ່ຍໃນຕຳແໜ່ງ Ruby ຄືຫຼັກໝື່ນບາດຂຶ້ນໄປຕໍ່ເດືອນ, ຂຶ້ນກັບຍອດຄະແນນທີ່ເຮົາສ້າງໄດ້. ແລະ ຕຳແໜ່ງຜູ້ນຳຕຳແໜ່ງທີສາມ ຄື PSM ສ້າງສອງຫາສາມລະຫັດໃຫ້ຂຶ້ນ SM ແລະ ຕັດຂາດບັນຊີ. ໂບນັດສະເລ່ຍໃນຕຳແໜ່ງ Pearl Star Manager ເນີ້ຍ 40,000 ບາດຂຶ້ນໄປ, ຂຶ້ນກັບຍອດຄະແນນ ຫຼື ຍອດຜູ້ນຳທີ່ເຮົາສ້າງໄດ້ໃນເດືອນນັ້ນ. ຕຳແໜ່ງທີສີ່ຄື ESD Emerald Star Director ສ້າງສີ່ສາຍງານໃຫ້ຂຶ້ນ SM ແລະ ຕັດຂາດຂຶ້ນໄປ. ໂບນັດໂດຍສະເລ່ຍໃນຕຳແໜ່ງ Emerald ເນີ້ຍ ສະເລ່ຍຢູ່ຫຼັກ 80,000 ບາດຂຶ້ນໄປ ແລະ ໃນຕຳແໜ່ງ Emerald ມີສິດໃນການຮັບປັນຜົນກຳໄລປາຍປີ 1% ທີ່ບໍລິສັດກຳນົດຈ່າຍໃຫ້ເປັນຮູບແບບປັນຜົນ. ແລະ ຕຳແໜ່ງຕໍ່ມາຄືຕຳແໜ່ງ DSD Diamond Star Director ສ້າງຫ້າສາຍງານໃຫ້ຂຶ້ນ SM ແລະ ຕັດຂາດ. ໂບນັດໂດຍສະເລ່ຍໃນຕຳແໜ່ງ Diamond ເນີ້ຍ ຫຼັກ 100,000 ບາດຂຶ້ນໄປ ແລະ ຕຳແໜ່ງ Diamond ກັບຕຳແໜ່ງ Emerald ຄືສິດໃນການຮັບປັນຜົນກຳໄລປາຍປີ 1% ເຊັ່ນດຽວກັນ. ຕຳແໜ່ງຕໍ່ມາຄືຕຳແໜ່ງ CSD ຕຳແໜ່ງ Crown Star Director ສ້າງຫົກສາຍງານຂຶ້ນ SM ແລະ ຕັດຂາດ, ແຕ່ໃນນີ້ ໃນຫົກສາຍນີ້ຈະມີໜຶ່ງສາຍທີ່ເປັນຕຳແໜ່ງ Director ເຊິ່ງເຮົາເອີ້ນວ່າເປັນຕຳແໜ່ງ Crown Star. ໂບນັດໂດຍສະເລ່ຍຄືຫຼັກ 200,000 ບາດຂຶ້ນໄປ ແລະ ມີສິດໃນການຮັບບວກເພີ່ມປັນຜົນກຳໄລປາຍປີອີກ 1%. ແລ້ວຕຳແໜ່ງຕໍ່ມາຄືຊ່ວງຂອງຕຳແໜ່ງ RCSD ຕຳແໜ່ງ Royal Crown Star ສ້າງເຈັດສາຍງານໃຫ້ຂຶ້ນ SM ແລະ ຕັດຂາດ. ໃນເຈັດສາຍນີ້ຕ້ອງມີສາມສາຍທີ່ເປັນຕຳແໜ່ງ Director ແລ້ວໂບນັດໂດຍສະເລ່ຍຄືຫຼັກ 300,000 ບາດຂຶ້ນໄປ ແລະ ມີສິດໃນການຮັບໃນສ່ວນຂອງເງິນໂບນັດໝັ້ນຄົງອີກ 1% ແລະ ໂດຍລວມຄືຮອດຕຳແໜ່ງສຸດທ້າຍເນີ້ຍ ໄດ້ຮັບໃນສ່ວນຂອງຮູບແບບຂອງປັນຜົນກຳໄລປາຍປີ ແລະ ໂບນັດໝັ້ນຄົງລວມແລ້ວ 3%. ທ່ານຄິດເບິ່ງງ່າຍໆວ່າ ຖ້າກໍລະນີທຸລະກິດນີ້ສາມາດເຮັດໃຫ້ທ່ານບໍລິຫານຈັດການເວລາທີ່ທ່ານມີຢູ່ ແລະ ໂດຍບໍ່ລົບກວນວຽກປະຈຳ, ບໍ່ລົບກວນທຸລະກິດສ່ວນຕົວທີ່ທ່ານມີ ແລະ ໃຊ້ເວລາສ່ວນໜຶ່ງອາດຈະ 2 ປີ, 3 ປີ ຫຼື 1 ປີຂຶ້ນໄປ ແລ້ວທ່ານມີລາຍໄດ້ແບບນີ້, ທ່ານຄິດວ່າທ່ານຢາກໄດ້ບໍ່ລະ? ນະ ມາເບິ່ງວ່າຖ້າກໍລະນີເຮົາຢາກມີລາຍໄດ້ແບບນີ້ ໃນຊ່ວງຂອງການເລີ່ມຕົ້ນທຸລະກິດ, ມາເບິ່ງວ່າການເລີ່ມຕົ້ນທຸລະກິດ ປະເດັນທີໜຶ່ງຄືມີຫຸ້ນສ່ວນ 500 ບາດ. ເຮົາມີຫຸ້ນສ່ວນ 500 ບາດ ຈາກການທີ່ເຮົາມີສິດໃນການເປີດໃນສ່ວນຂອງລະຫັດ KKL ຂອງເຮົາ ຫຼື ອີກທາງເລືອກໜຶ່ງຄືເຮົາສາມາດເລີ່ມຈາກການຊື້ໃຊ້ສິນຄ້າ ມີຄະແນນ 500 ຄະແນນຂຶ້ນໄປ ແລ້ວເຮົາຮັບສິດໃນການເປີດລະຫັດຟຣີ ເປັນລະຫັດເມມເບີ ຫຼື ລະຫັດສະມາຊິກ. ແລ້ວການເລີ່ມຕົ້ນຂໍ້ທີສອງຄື ເລີ່ມຈາກການທີ່ເຮົາປ່ຽນບ່ອນຈ່າຍ, ຍ້າຍບ່ອນຊື້ ຫຼື ປ່ຽນຍີ່ຫໍ້ສິນຄ້າໃຊ້ ຈາກທີ່ເຮົາເຄີຍໃຊ້ຕາມທ້ອງຕະຫຼາດທົ່ວໄປ ຄືປ່ຽນມາຊື້ໃຊ້ສິນຄ້າຄັງເຊັນ ບໍ່ວ່າຈະເປັນແຟັບ, ຢາສີຟັນ, ສະບູ, ລ້າງຈານ, ຖູພື້ນ ຫຼື ສິນຄ້າຫຼາຍໆຕົວ. ແຕ່ການປ່ຽນໃຊ້ຂອງເຮົາຄືເຮົາຈະໄດ້ຫຍັງ ແລະ ແຕກຕ່າງຫຍັງກັບການປ່ຽນໃຊ້ທົ່ວໆໄປ ຫຼື ການໃຊ້ແບບທົ່ວໆໄປຄືເກົ່າ? ຄືເວລາເຮົາປ່ຽນໃຊ້ນີ້ ສຳຄັນຄືເຮົາໄດ້ຮູ້ ຂໍ້ດີຂອງສິນຄ້າ, ໃຊ້ດີແລ້ວເຮົາສາມາດຂະຫຍາຍຕະຫຼາດເຄືອຂ່າຍຂອງເຮົາ ຄືໃຊ້ດີແລ້ວບອກຕໍ່ ແລະ ເປັນຊ່ອງທາງໃນການສ້າງເຄືອຂ່າຍໄປໃນຕົວ. ແລ້ວສຳຄັນຄືມີຄະແນນ ແລະ ຂໍ້ທີສາມ ຄືໃນຊ່ວງຂອງການທີ່ເຮົາເຂົ້າຮ່ວມຮຽນຮູ້ວິທີການເຮັດທຸລະກິດທີ່ຖືກຕ້ອງໃນລະບົບ ຫຼື ຟັງຊັນຂອງລະບົບ ແລ້ວກັບແມ່ທີມ. ແລ້ວຂໍ້ທີສີ່ ຄືໃນຊ່ວງຂອງການທີ່ເຮົາຂຽນລາຍຊື່ພ້ອມເບີໂທຂອງຄົນທີ່ເຮົາຮູ້ຈັກ ສະເລ່ຍປະມານສັກ 50 ຫຼື ເປັນ 100 ລາຍຊື່ກໍແລ້ວແຕ່. ແຕ່ການຂຽນລາຍຊື່ອອກມາເນີ້ຍ ຄືເປັນການຄົ້ນຫາຄົນທີ່ເຮົາຮູ້ຈັກ ແລ້ວເມື່ອເຮົາມີລາຍຊື່ແລ້ວ ຄືເຮົາຮ່ວມວາງແຜນປະຕິບັດໜ້າວຽກ ປະຕິບັດວຽກຮ່ວມກັບແມ່ທີມ ຫຼື ຮ່ວມກັບທີມ. ເລີ່ມຕົ້ນຫ້າຂໍ້ຫຼັກໆ ງ່າຍໆ.